ພີ່ນ້ອງເອີຍ ມື້ນີ້ກໍໄດ້ມາສົບປູນ ພີ່ນ້ອງເອີຍ ຖອກເສົາເທຄານ ພີ່ນ້ອງເອີຍ. ນີ້ແຫຼະທ່ານຜູ້ຊົມເອີຍ ມາຮັບອີກງານໜຶ່ງທ່ານຜູ້ຊົມເອີຍ. ຕອນນີ້ກຳລັງອະນາໄມຂຸມທີ່ໄດ້ຖອກເສົາຂຶ້ນມາທ່ານຜູ້ຊົມເອີຍ. ພີ່ນ້ອງເອີຍ ທັກທາຍສະບາຍດີ ບັນຍາກາດຍາມມື້ເຊົ້າເດີພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວ ພີ່ນ້ອງເອີຍ. ຕາມເຄີຍພີ່ນ້ອງເອີຍ ມື້ນີ້ກໍໄດ້ມາອັບເດດຄວາມຄືບໜ້າຂອງເຮືອນລຸງ ພີ່ນ້ອງເອີຍ. ພວກເຮົາໄດ້ມາເຮັດຊ່ວຍລະທ່ານຜູ້ຊົມເອີຍ ຂຸດຂຸມຝັງເສົາ ຕອກເສົາຕະໝໍ ພີ່ນ້ອງເອີຍ ພີ້ແຫຼະ ແລ້ວກໍກໍ່ ພີ່ນ້ອງເອີຍ. ກໍຄວາມຄືບໜ້າກໍປະມານນີ້ ພີ່ນ້ອງເອີຍ. ພີ່ນ້ອງເອີຍ ມື້ນີ້ໄດ້ປະກອບແບບທ່ານຜູ້ຊົມເອີຍ ພີ້ແຫຼະ. ພີ່ນ້ອງເອີຍ ຜົນງານມື້ນີ້ກໍປະມານນີ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຜົນງານທີ່ພວກເຮົາໄດ້ຖອກເສົາເທຄານ ພີ່ນ້ອງເອີຍ ກໍຍັງບໍ່ແລ້ວທ່ານຜູ້ຊົມເອີຍ. ພີ້ແຫຼະ ຍັງອີກສີ່ເສົາ ພີ່ນ້ອງເອີຍ ປະກອບແບບແລ້ວກຳລັງສາມ ຍັງອີກເສົາໜຶ່ງ ພີ່ນ້ອງເອີຍ ທີ່ບໍ່ທັນໄດ້ປະກອບແບບມາ ພີ່ນ້ອງເອີຍ. ຫຼັງຈາກນັ້ນກະທີ່ເຮົາແກະແບບແລ້ວມີຢູ່ຫົກເສົາ ພີ່ນ້ອງເອີຍ ຫຼືວ່າຫົກຕົ້ນ ພີ່ນ້ອງເອີຍ. ສ່ວນບໍ່ທັນແກະແມ່ນຢູ່ສອງຕົ້ນ ພີ່ນ້ອງເອີຍ ທີ່ຖອກແລ້ວ ຍັງບໍ່ທັນຖອກແມ່ນຍັງອີກສີ່ຕົ້ນທ່ານຜູ້ຊົມເອີຍ. ພີ້ແຫຼະ ພີ່ນ້ອງເອີຍ ຊ່າງແປ້ມເພິ່ນຂຶ້ນແລ້ວຫຼັງຄາແລ້ວ ພີ່ນ້ອງເອີຍ ພຸ້ນແຫຼະ ກຽມ ພີ່ນ້ອງເອີຍ. ພີ່ນ້ອງເອີຍ ປະມານນີ້ແຫຼະທ່ານຜູ້ຊົມເອີຍ ວຽກແຕ່ລະມື້ ພີ່ນ້ອງເອີຍ. ມື້ນີ້ກໍໜ້າຈະເປັນມື້ສຸດທ້າຍທີ່ພວກເຮົາໄດ້ຖອກເສົາ ພີ່ນ້ອງເອີຍ ເພາະວ່າກໍເປັນເສົາ ຍັງອີກສອງເສົາກໍຖືວ່າຊິສຳເລັດເສັດສິ້ນທ່ານຜູ້ຊົມເອີຍ ສຳລັບການຖອກເສົາ ພີ່ນ້ອງເອີຍ. ພີ່ນ້ອງເອີຍ ມາຕິດຕາມຮັບຊົມຜົນງານທີ່ໄດ້ແກະແບບອອກມາແຕ່ລະອັນແຕ່ລະເສົາວ່າຈະເປັນຈັ່ງໃດທ່ານຜູ້ຊົມເອີຍ. ມາລຸ້ນເບິ່ງລຸ້ນຊົມນຳກັນ ພີ່ນ້ອງເອີຍ. ພີ່ນ້ອງເອີຍ ຜ່ານໄປສອງເສົາທ່ານຜູ້ຊົມເອີຍ ເສົາໂຕນີ້ ພີ່ນ້ອງເອີຍ ແລ້ວກໍເສົາໂຕມີຄົນຢືນແລ້ວ ພີ່ນ້ອງເອີຍ ທີ່ພວກເຮົາໄດ້ຖອກຂຶ້ນມາ ພີ່ນ້ອງເອີຍ. ຍັງອີກສອງເສົາ ພີ່ນ້ອງເອີຍ ພຸ້ນແຫຼະ ແຈ້ສຸດພຸ້ນ ແລ້ວກໍມາທາງນີ້ແຈ້ສຸດຄືກັນ ພີ່ນ້ອງເອີຍ. ຍັງອີກສອງເສົາ ພີ່ນ້ອງເອີຍ ທີ່ພວກເຮົາຍັງບໍ່ທັນໄດ້ຖອກທ່ານຜູ້ຊົມເອີຍ. ສ່ວນທີ່ຖອກແລ້ວ ພີ່ນ້ອງເອີຍ ມື້ນີ້ກໍໄດ້ມາສົບປູນ ພີ່ນ້ອງເອີຍ ຖອກເສົາເທຄານ ພີ່ນ້ອງເອີຍ ຖອກເສົາ ນີ້ແຫຼະທ່ານຜູ້ຊົມເອີຍ ມາຮັບອີກງານໜຶ່ງທ່ານຜູ້ຊົມເອີຍ. ຕອນນີ້ກຳລັງອະນາໄມຂຸມທີ່ໄດ້ຖອກເສົາຂຶ້ນມາທ່ານຜູ້ຊົມເອີຍ. ພີ່ນ້ອງເອີຍ ທັກທາຍສະບາຍດີ ບັນຍາກາດຍາມມື້ເຊົ້າເດີພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອຍບ່າວລາວ ພີ່ນ້ອງເອີຍ. ຕາມເຄີຍ ພີ່ນ້ອງເອີຍ ມື້ນີ້ກໍໄດ້ມາອັບເດດຄວາມຄືບໜ້າຂອງເຮືອນລຸງ ພີ່ນ້ອງເອີຍ. ພວກເຮົາໄດ້ມາເຮັດຊ່ວຍລະທ່ານຜູ້ຊົມເອີຍ ຂຸດຂຸມຝັງເສົາ ຕອກເສົາຕະໝໍ ພີ່ນ້ອງເອີຍ ພີ້ແຫຼະ ແລ້ວກໍກໍ່ ພີ່ນ້ອງເອີຍ. ກໍຄວາມຄືບໜ້າກໍປະມານນີ້ ພີ່ນ້ອງເອີຍ. ມື້ວານນີ້ກໍບໍ່ໄດ້ອັບເດດ ພີ່ນ້ອງເອີຍ ກໍມາອັບເດດມື້ເຊົ້າມື້ນີ້ ພີ່ນ້ອງເອີຍ ວ່າຄວາມຄືບໜ້າກໍປະມານນີ້ ພີ່ນ້ອງເອີຍ. ກຳລັງໄດ້ຕັ້ງເສົາຂຶ້ນມາ ພີ່ນ້ອງເອີຍ ແຕ່ວ່າຍັງບໍ່ທັນໄດ້ຖອກ ບໍ່ທັນໄດ້ເສັດສົມບູນເລີຍ ພີ່ນ້ອງເອີຍ. ຄານກໍຍັງບໍ່ແລ້ວທ່ານຜູ້ຊົມເອີຍ. ນີ້ກໍຊິໄດ້ສືບຕໍ່ກໍ່ຄານ ແລະກະສານເຫຼັກຄານ ພີ່ນ້ອງເອີຍ. ກະຍັງບໍ່ທັນໄດ້ຖອກເສົາເທື່ອພີ່ນ້ອງເອີຍ. ກະມື້ນີ້ກະຊິໄດ້ສືບຕໍ່ກໍ່ຄານ ສານເຫຼັກຄານພີ່ນ້ອງເອີຍ. ກະປະມານນີ້ກະໜ້າຈະເກືອບບໍ່ສຳເລັດນະພີ່ນ້ອງເອີຍ ເກືອບບໍ່ແລ້ວນະພີ່ນ້ອງເອີຍ. ກໍ່ວານນີ້ກະໄດ້ຂ້າງໜຶ່ງພີ່ນ້ອງເອີຍ ລວງຍາວກໍ່ຄານທ່ານຜູ້ຊົມເອີຍ. ແລ້ວກະສານເຫຼັກກະໄດ້ເບື້ອງໜຶ່ງພີ່ນ້ອງເອີຍ. ຝາເບື້ອງນັ້ນແມ່ນບໍ່ໄດ້ກໍ່ພີ່ນ້ອງເອີຍ ເພາະວ່າມັນສູງຢູ່ແລ້ວພີ່ນ້ອງ. ເຮົາກະສານເຫຼັກໄປເລີຍທ່ານຜູ້ຊົມເອີຍ. ມື້ນີ້ກະຊິໄດ້ກໍ່ຄານຕໍ່ ແລ້ວກະສານເຫຼັກ ແລ້ວກະບາງເທື່ອກະຊິໄດ້ເທຄານເບື້ອງໜຶ່ງທ່ານຜູ້ຊົມເອີຍ. ນີ້ແຫຼະຄວາມ ກະເຮືອນຂອງເພິ່ນກະໃຫຍ່ພໍສົມຄວນແຫຼະທ່ານຜູ້ຊົມເອີຍ 12 ເສົາທ່ານຜູ້ຊົມເອີຍ. ນີ້ແຫຼະ ແລກໆຕອນນັ້ນ ຊ່ວງກ່ອນກະນ້ອຍບ່າວລາວກະໄດ້ຖ່າຍຄລິບໃຫ້ພີ່ໃຫ້ນ້ອງໄດ້ມາເບິ່ງ. ທາງນັ້ນຈະເປັນອີກເຮືອນເພິ່ນ ຫຼືວ່າເຮືອນໂຮງສີຫັ້ນແຫຼະທ່ານຜູ້ຊົມເອີຍ. ທາງນີ້ຈະ ເພິ່ນກະຊິໄດ້ເຮັດເຮືອນຢູ່ ເຮືອນຂາຍເຄື່ອງແຫຼະທ່ານຜູ້ຊົມເອີຍ. ກະມາລຸ້ນເບິ່ງວ່າ ຖ້າວ່າສຳເລັດແລ້ວ ຮູບຮ່າງຈະເປັນຈັ່ງໃດທ່ານຜູ້ຊົມເອີຍ. ແລ້ວກະຊິໄດ້ອັບເດດເລື້ອຍໆ ໃຫ້ພີ່ໃຫ້ນ້ອງໄດ້ມາຮັບຊົມຕື່ມນະທ່ານຜູ້ຊົມເອີຍ. ພີ່ຊ່າງເພິ່ນກຳລັງໄດ້ເອົາລໍ້ມາພີ່ນ້ອງເອີຍ ຍູ້ລໍ້ ແລະຊິໄດ້ຂົນດິນຊາຍສົມປູນກໍ່ ພີ່ນ້ອງເອີຍ ປະມານນີ້ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມາອັບເດດອີກບັນຍາກາດຍາມທ່ຽງພີ່ນ້ອງເອີຍ. ມື້ນີ້ກະຜ່ານການສານເຫຼັກພີ່ນ້ອງເອີຍ ກໍ່ກະແລ້ວພີ່ນ້ອງເອີຍ ກໍ່ຄານພີ່ນ້ອງເອີຍ ຍັງສານເຫຼັກກະສານຮອບກະແລ້ວພີ່ນ້ອງເອີຍ ຍັງອີກບ່ອນກາງ ກະຊິໄດ້ເຮັດແບບວ່າສານບ່ອນກາງອີກ ກະຫຼັງຈາກນັ້ນກະຊິໄດ້ຕີແບບຕໍ່ທ່ານຜູ້ຊົມເອີຍ ຕີແບບ ຕີແບບແດ່ພີ່ນ້ອງເອີຍ. ມື້ນີ້ກະໜ້າຈະບໍ່ໄດ້ເທມີນະພີ່ນ້ອງເອີຍ ມື້ນີ້ບໍ່ໄດ້ເທຄານພີ່ນ້ອງເອີຍ ກະຊິໄດ້ມາຂຸດບ່ອນໃສ່ຄານບ່ອນກາງອີກແຫຼະທ່ານຜູ້ຊົມເອີຍ. ມື້ນີ້ປະມານນີ້ພີ່ນ້ອງເອີຍ. ພີ່ນ້ອງເອີຍ ວານນີ້ກະໄດ້ເທເຄິ່ງໜຶ່ງເບື້ອງໜຶ່ງທ່ານຜູ້ຊົມເອີຍ. ມື້ນີ້ກະໄດ້ແກະແບບອອກມາພີ່ນ້ອງເອີຍ ຊ່າງເພິ່ນພີ່ນ້ອງເອີຍ ກຳລັງແກະແບບ ໄດ້ເທເຄິ່ງໜຶ່ງພີ່ນ້ອງເອີຍ. ມື້ຄືນນີ້ກະຮອດ 8 ໂມງ ຫຼືວ່າ 2 ທຸ່ມທ່ານຜູ້ຊົມເອີຍ 2 ທຸ່ມ ກະໄດ້ເທເຄິ່ງໜຶ່ງ ຍັງອີກເຄິ່ງໜຶ່ງ ແລ້ວກະຄານກາງອີກພີ່ນ້ອງເອີຍ ກະຍັງຫຼາຍເຕີບທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມື້ນີ້ກະເປັນອີກມື້ໜຶ່ງທ່ານຜູ້ຊົມເອີຍ ທີ່ຊິໄດ້ມາອັບເດດບັນຍາກາດ ຫຼືວ່າຄວາມຄືບໜ້າຂອງບ້ານເມືອງ ບ້ານຂອງເຮືອນ ເຮືອນຂອງລຸງພີ່ນ້ອງເອີຍ ທີ່ພວກເຮົາໄດ້ເຮັດມາທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ມື້ນີ້ກະໄດ້ມາອັນນັ້ນພີ່ນ້ອງເອີຍ ຊິໄດ້ ໜ້າຈະໄດ້ປະກອບແບບເສົາຂຶ້ນມາພີ່ນ້ອງເອີຍ. ຖ້າວ່າແລ້ວງ່າຍ ຕອນແລງໜ້າຈະໄດ້ຖອກເສົາທ່ານຜູ້ຊົມເອີຍ. ສ່ວນຄານເຮົາໃສ່ຄານຍາວແມ່ນສາມຄານພີ່ນ້ອງເອີຍ ຄານຂວາງ ຕາກາງມັນຍັງບໍ່ທັນໄດ້ໃສ່ ເຫຼັກບໍ່ພໍພີ່ນ້ອງ ເຮົາກະໃສ່ແຕ່ຄານຍາວຈັ່ງຊີ້ແຫຼະ ຄັນ ພີ່ທ່ານຜູ້ຊົມເອີຍ. ນີ້ກະປະມານນີ້ພີ່ນ້ອງເອີຍ ກະຊິໄດ້ແກະແບບອອກກ່ອນ ຫຼັງຈາກນັ້ນກະຊິໄດ້ປະກອບແບບເສົາຂຶ້ນມາພີ່ນ້ອງເອີຍ. ກະແບບແປ້ນບໍ່ພໍພີ່ນ້ອງເອີຍ ໄດ້ແຕ່ສີ່ເສົາທ່ານຜູ້ຊົມເອີຍ. ທັງໝົດມີ 12 ເສົາທ່ານຜູ້ຊົມເອີຍ. ເຮືອນກະສະຕາຍເປັນສະຕາຍໂມເດີນ ຮູບຮ່າງຄືແນວນີ້ແຫຼະພີ່ນ້ອງເອີຍ. ແຕ່ວ່ານີ້ມີແຕ່ ກະ 12 ເສົາຄືກັນທ່ານຜູ້ຊົມເອີຍ. ພີ່ນ້ອງເອີຍ ພຸ້ນ ພີ່ນ້ອງເພິ່ນໄດ້ລົງຫາບນ້ຳຢູ່ນ້ຳກົງທ່ານຜູ້ຊົມເອີຍ. ຊີ້ແຫຼະ ທາງນີ້ກະງົວຄວາຍກະໄດ້ອອກຫາຢູ່ຫາກິນ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມື້ນີ້ໄດ້ປະກອບແບບ ທ່ານຜູ້ຊົມເອີຍ ເປັນສີ່ແບບ ທ່ານຜູ້ຊົມເອີຍ ກະໄມ້ບໍ່ພໍ ທ່ານຜູ້ຊົມເອີຍ ໄດ້ເຮັດແຕ່ສີ່ແບບ ພີ່ນ້ອງເອີຍ ຍັງບໍ່ທັນໄດ້ຖອກເສົາເທື່ອ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຜົນງານມື້ນີ້ກໍປະມານນີ້ ທ່ານຜູ້ຊົມເອີຍ ພີ້ແຫຼະ ຖອກເສົາຂຶ້ນມາ ພີ່ນ້ອງເອີຍ ສີ່ເສົາ ທ່ານຜູ້ຊົມເອີຍ ແລ້ວກຳລັງສີ່ເສົາ ທ່ານຜູ້ຊົມເອີຍ ຍັງອີກຫົກເສົາ ທ່ານຜູ້ຊົມເອີຍ ຍັງອີກແປດເສົາ ທ່ານຜູ້ຊົມ ຍັງອີກແປດເສົາ ກໍບໍ່ຮູ້ອີກວ່າຈັກມື້ ພີ່ນ້ອງເອີຍ ຍັງອີກສາມ ສອງເທື່ອ ທ່ານຜູ້ຊົມເອີຍ. ຍັງອີກຫົກເສົາ ແປດເສົາ ທ່ານຜູ້ຊົມເອີຍ ຈຶ່ງຊິແລ້ວ. ມື້ນີ້ຜ່ານພົ້ນໄປ ພີ່ນ້ອງ ແຕ່ເຊົ້າ ພີ່ນ້ອງ ແຕ່ເຊົ້າໆພຸ້ນແຫຼະ ພີ່ນ້ອງ ຈົນຮອດບ່າຍໂມງ ພີ່ນ້ອງ ຈຶ່ງໄດ້ພັກຜ່ອນ. ມັນຍຸກມັນຍາກແຫຼະ ພີ່ນ້ອງ ຄືທີ່ເຫັນມັນສູງຫຼາຍ ພີ່ນ້ອງ ເກືອບ 5 ແມັດ ທ່ານຜູ້ຊົມເອີຍ 5 ແມັດນັ້ນແຫຼະ ພີ່ນ້ອງ ພຸ້ນ ຮອດພຸ້ນ ກໍສູງພໍສົມຄວນ ທ່ານຜູ້ຊົມເອີຍ. ພີ້ ກໍຍັງອີກແປດເສົາ ພີ່ນ້ອງ ຊິໄດ້ຖອກຕໍ່ ກະແບບ ໄມ້ແບບກໍຍັງບໍ່ພຽງບໍ່ພໍ ພີ່ນ້ອງ ກໍຊິໄດ້ໂຈະ ຖ້າໄດ້ແກະແບບໂຕນັ້ນ ພີ່ນ້ອງ ແບບເສົາໂຕນັ້ນ ແລ້ວກໍຊິໄດ້ມາປະກອບເສົາໃໝ່ ພີ່ນ້ອງ. ບັນຍາກາດຍາມບ່າຍ ພີ່ນ້ອງ ຈົນຊິປະມານ 2 ໂມງເຄິ່ງ ພີ່ນ້ອງ ພີ້ແຫຼະ ທ້ອງຟ້າອາກາດມື້ນີ້ກະແດດແຮງ ຮ້ອນແຮງ ອົບເອົ້າອີ່ຫຼີ ພີ່ນ້ອງເອີຍ. ບໍ່ຮູ້ວ່າແຕ່ລະເຂດແຕ່ລະບ່ອນກະເປັນຈັ່ງໃດ ທ່ານຜູ້ຊົມເອີຍ. ສ່ວນທາງນີ້ຖືວ່າຮ້ອນແຮງ ພີ່ນ້ອງເອີຍ ແດດແຮງ ທ່ານຜູ້ຊົມເອີຍ ຄືທີ່ເຫັນ ທ່ານຜູ້ຊົມເອີຍ ບໍ່ມີເມກມີໝອກພໍດີ ພີ່ນ້ອງເອີຍ ພຸ້ນ. ພີ່ນ້ອງເອີຍ ມື້ນີ້ກະໄດ້ມາເກັບພາບແຕ່ເຊົ້າໆ ພີ່ນ້ອງເອີຍ. ກະວານນີ້ ພີ່ນ້ອງເອີຍ ໄດ້ຖອກເສົາ ພີ່ນ້ອງເອີຍ ກະໄດ້ຫ້າເສົາ ທ່ານຜູ້ຊົມເອີຍ ແຕ່ເຊົ້າຈົນຄ່ຳຈົນມືດ ພີ່ນ້ອງ ຈົນເດິກແຫຼະ ທ່ານຜູ້ຊົມເອີຍ ສ່ຳຊິແລ້ວ. ກະບໍ່ແມ່ນຂອງງ່າຍເດີ ພີ່ນ້ອງເອີຍ ສຳລັບການຖອກເສົາເຮືອນ ກະຫຼາຍຄົນເບິ່ງໜ້າຈະກະຄືວ່າງ່າຍ ພີ່ນ້ອງເອີຍ ບາດມາເຮັດຕົວຈິງແຫຼະ ມັນຍາກແຫຼະ ພີ່ນ້ອງເອີຍ. ກະມາເບິ່ງຜົນງານວ່າຈະເປັນຈັ່ງໃດ ຮູບຮ່າງເສົາທີ່ໄດ້ ພວກເຮົາຈະໄດ້ແກະອອກມາມື້ນີ້ ທ່ານຜູ້ຊົມເອີຍ. ກະມາລຸ້ນເບິ່ງລຸ້ນຊົມນຳກັນ ພີ່ນ້ອງເອີຍ. ນ້ອຍບ່າວລາວກະບໍ່ເຄີຍເຮັດອັນນີ້ເຮືອນຈັກເທື່ອ ພີ່ນ້ອງເອີຍ ບໍ່ເຄີຍຖອກເສົາເຮືອນຈັກເທື່ອ ທ່ານຜູ້ຊົມເອີຍ ເພາະວ່າເຮົາບໍ່ຄ່ອຍໄດ້ອອກໄປເປັນກຳມະກອນກໍ່ສ້າງ ພີ່ນ້ອງ ມີແຕ່ເຮັດແນວອື່ນ ທ່ານຜູ້ຊົມເອີຍ. ກະມາລຸ້ນເບິ່ງ ພີ່ນ້ອງເອີຍ ກະບໍ່ແມ່ນວ່ານ້ອຍຜູ້ດຽວດອກ ພີ່ນ້ອງເອີຍ ຖອກເສົາກະມີໄປກັບຫົວໜ້າເພິ່ນພາເຮັດ ທ່ານຜູ້ຊົມເອີຍ. ມາລຸ້ນເບິ່ງຮູບຮ່າງ ພີ່ນ້ອງເອີຍ ສ່ວນທີ່ຖອກແລ້ວຫ້າເສົາ ພີ່ນ້ອງເອີຍ ກະຍັງອີກເຈັດເສົາ ທ່ານຜູ້ຊົມເອີຍ ກະຍັງຫຼາຍພໍສົມຄວນ ທ່ານຜູ້ຊົມ. ພີ່ນ້ອງເອີຍ ປະມານນີ້ ມາລຸ້ນເບິ່ງລຸ້ນຊົມນຳກັນ ພີ່ນ້ອງເອີຍ ບາດແກະອອກມາຮູບຮ່າງມັນຈະເປັນຈັ່ງໃດ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ຜົນງານທີ່ພວກເຮົາໄດ້ຖອກເສົາເທຄານ ພີ່ນ້ອງເອີຍ ກໍຍັງບໍ່ແລ້ວ ທ່ານຜູ້ຊົມເອີຍ. ພີ້ແຫຼະ ຍັງອີກສີ່ເສົາ ພີ່ນ້ອງເອີຍ ປະກອບແບບແລ້ວກຳລັງສາມ ຍັງອີກເສົາໜຶ່ງ ພີ່ນ້ອງເອີຍ ທີ່ບໍ່ທັນໄດ້ປະກອບແບບມາ ພີ່ນ້ອງເອີຍ. ຫຼັງຈາກນັ້ນກະທີ່ເຮົາແກະແບບແລ້ວມີຢູ່ຫົກເສົາ ພີ່ນ້ອງເອີຍ ຫຼືວ່າຫົກຕົ້ນ ພີ່ນ້ອງເອີຍ. ສ່ວນບໍ່ທັນແກະແມ່ນຢູ່ສອງຕົ້ນ ພີ່ນ້ອງເອີຍ ທີ່ຖອກແລ້ວ ຍັງບໍ່ທັນຖອກແມ່ນຍັງອີກສີ່ຕົ້ນ ທ່ານຜູ້ຊົມເອີຍ. ພີ້ແຫຼະ ຮູບຮ່າງຂອງເສົາ ທ່ານຜູ້ຊົມເອີຍ ກໍຖືວ່າສູງ ພີ່ນ້ອງເອີຍ 4 ແມັດປາຍ ແລ້ວກໍຕ່ຳສຸດກໍ 3 ແມັດ ທ່ານຜູ້ຊົມເອີຍ. ພຸ້ນແຫຼະ ທາງໜ້າ 3 ແມັດປາຍຈັກໜ່ອຍ ທ່ານຜູ້ຊົມເອີຍ. ບັນຍາກາດຍາມທ່ຽງ ພີ່ນ້ອງເອີຍ ຖືວ່າອອກຮ້ອນອອກຮ້ອນ ພີ່ນ້ອງ ຮ້ອນແທ້ຮ້ອນວ່າ ທ່ານຜູ້ຊົມເອີຍ. ມື້ນີ້ບໍ່ໄຫວ ພີ່ນ້ອງເອີຍ ຕອນນີ້ກໍໄດ້ພັກຜ່ອນ ຕອນແລງກໍຊິໄດ້ລຸຍຕໍ່ສູ້ຕໍ່ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມື້ນີ້ກໍຊິໄດ້ເທ ຍັງເຫຼືອອີກສີ່ເສົາພີ່ນ້ອງເອີຍ ບໍ່ຮູ້ວ່າຊິສຳເລັດຫຼືບໍ່ພີ່ນ້ອງເອີຍ ຍັງສີ່ເສົາທ່ານຜູ້ຊົມເອີຍ ນັ້ນແຫຼະ ທີ່ເຫຼືອແມ່ນແລ້ວລຽບຮ້ອຍພີ່ນ້ອງເອີຍ ຖອກແລ້ວລຽບຮ້ອຍພີ່ນ້ອງ ຍັງອີກສີ່ເສົາສີ່ຕົ້ນພີ່ນ້ອງເອີຍ ທີ່ພວກເຮົາຈະໄດ້ຖອກມື້ນີ້ທ່ານຜູ້ຊົມ ພີ່ນ້ອງເອີຍ ກໍປະມານນີ້ພີ່ນ້ອງເອີຍ ພີ່ນ້ອງເອີຍ ຊ່າງແປ້ມເພິ່ນຂຶ້ນແລ້ວຫຼັງຄາແລ້ວພີ່ນ້ອງເອີຍ ພຸ້ນແຫຼະ ກຽມພີ່ນ້ອງເອີຍ ເພິ່ນໄດ້ຕອກໄມ້ແປ້ນໄວ້ຢືນທ່ານຜູ້ຊົມເອີຍ ພຸ້ນແຫຼະ ສູງປະມານຢູ່ 4 ແມັດພີ່ນ້ອງເອີຍ ຈາກໜ້າດິນພີ່ນ້ອງເອີຍ ຖ້າສຸດເສົາກໍ 4 ແມັດປາຍພຸ້ນແຫຼະພີ່ນ້ອງ ເກືອບ 5 ທ່ານຜູ້ຊົມເອີຍ ນີ້ ຕອນນີ້ກໍຍັງມາປູນໄວ້ຢູ່ທ່ານຜູ້ຊົມເອີຍ ພີ້ແຫຼະ ບັນຍາກາດຍາມມື້ເຊົ້າພີ່ນ້ອງເອີຍ ວ່າເຮັດແຕ່ເຊົ້າພີ່ນ້ອງເອີຍ ເພື່ອມັນແດດຫັ້ນແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຜ່ານໄປສອງເສົາທ່ານຜູ້ຊົມເອີຍ ເສົາໂຕນີ້ພີ່ນ້ອງເອີຍ ແລ້ວກໍເສົາໂຕມີຄົນຢືນແລ້ວພີ່ນ້ອງເອີຍ ທີ່ພວກເຮົາໄດ້ຖອກຂຶ້ນມາພີ່ນ້ອງເອີຍ ຍັງອີກສອງເສົາພີ່ນ້ອງເອີຍ ພຸ້ນແຫຼະ ແຈ້ສຸດພຸ້ນ ແລ້ວກໍມາທາງນີ້ແຈ້ສຸດຄືກັນພີ່ນ້ອງເອີຍ ຍັງອີກສອງເສົາພີ່ນ້ອງເອີຍ ທີ່ພວກເຮົາຍັງບໍ່ທັນໄດ້ຖອກທ່ານຜູ້ຊົມເອີຍ ສ່ວນທີ່ຖອກແລ້ວກໍສອງເສົາພີ່ນ້ອງເອີຍ ມື້ນີ້ພີ່ນ້ອງເອີຍ ສຳລັບເສົາມື້ນີ້ພີ່ນ້ອງເອີຍ ແລ້ວກໍຍັງອີກສອງເສົານີ້ ຖືວ່າຖ້າແລ້ວກໍຖືວ່າສຳເລັດພີ່ນ້ອງເອີຍ ທີ່ພວກເຮົາໄດ້ຖອກເສົາຂຶ້ນມາທ່ານຜູ້ຊົມເອີຍ. ບັນຍາກາດຍາມສວຍພີ່ນ້ອງເອີຍ ຕອນນີ້ກໍໜ້າຈະປະມານໄດ້ຢູ່ 8 ໂມງພີ່ນ້ອງເອີຍ ພວກເຮົາເຮັດແຕ່ເຊົ້າພີ່ນ້ອງເອີຍ ຢ້ານແດດແຮງພີ່ນ້ອງເອີຍ ເພາະວ່າແຕ່ລະມື້ກໍເຮັດບໍ່ໄດ້ ຍ້ອນມັນແດດຫັ້ນແຫຼະທ່ານຜູ້ຊົມເອີຍ ສູງສຸດເຮັດໄດ້ 11 ໂມງກໍພັກຜ່ອນ ແດດແຮງທ່ານຜູ້ຊົມເອີຍ ຈຳເປັນໄດ້ພັກທ່ານຜູ້ຊົມ. ນີ້ແຫຼະ ອັນນີ້ກໍຊິໄດ້ເຂົ້າປ່າເຂົ້າດົງໜ້ອຍນີ້ແຫຼະ. ທາງນັ້ນມາອີກຄັນໜຶ່ງພີ່ນ້ອງ. ລົດກຳນັນພີ່ນ້ອງ ແຕ່ວ່າລົດຊິງພີ່ນ້ອງ ທີ່ຂຶ້ນພູຂຶ້ນຜາແມ່ນແຮງ. ທາງນັ້ນກໍມີ ທາງນີ້ສ່ວນຫຼາຍກໍມີແຕ່ລົດແນວນີ້ນະພີ່ນ້ອງ ຫຼາຍຕາມສະໝັກ. ຄັນໃດຄັນນັ້ນຕາມສະບາຍ. ພີ່ນ້ອງເອີຍ ປະມານນີ້ແຫຼະ ທ່ານຜູ້ຊົມເອີຍ ວຽກແຕ່ລະມື້ພີ່ນ້ອງເອີຍ. ມື້ນີ້ກະໜ້າຈະເປັນມື້ສຸດທ້າຍທີ່ພວກເຮົາໄດ້ຖອກເສົາພີ່ນ້ອງເອີຍ ເພາະວ່າກະເປັນເສົາ ຍັງອີກສອງເສົາກະຖືວ່າຊິສຳເລັດເສັດສິ້ນ ທ່ານຜູ້ຊົມເອີຍ ສຳລັບການຖອກເສົາພີ່ນ້ອງເອີຍ. ພີ່ນ້ອງເອີຍ ມາຕິດຕາມຮັບຊົມຜົນງານທີ່ໄດ້ແກະແບບອອກມາແຕ່ລະອັນແຕ່ລະເສົາວ່າຈະເປັນຈັ່ງໃດ ທ່ານຜູ້ຊົມເອີຍ ມາລຸ້ນເບິ່ງລຸ້ນຊົມນຳກັນພີ່ນ້ອງເອີຍ. ສະບາຍພີ່ນ້ອງ ຢຽບຂຶ້ນເທິງຫຼັງຄາ ທ່ານຜູ້ຊົມເອີຍ. ພີ່ນ້ອງເອີຍ ມື້ນີ້ກະຊິໄດ້ເດີນທາງກັບ ທ່ານຜູ້ຊົມເອີຍ. ກະທີ່ເຮົາໄດ້ເຮັດແລ້ວກະຍັງບໍ່ແລ້ວ 100% ພີ່ນ້ອງເອີຍ ຊິໄດ້ເດີນທາງກັບບ້ານ. ສ່ວນຍັງອີກສີ່ເສົາຍັງບໍ່ທັນໄດ້ແກະແບບ ພີ່ນ້ອງເອີຍ.